ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເບິ່ງຄວາມມະຫັດສະຈັນຢູ່ທີ່ກຳແພງຫີນຍັກ, ກຳແພງຫີນໃຫຍ່ ຢູ່ເມືອງທ່າແຂກ ແຂວງຄຳມ່ວນເນາະທຸກຄົນເນາະ. ບອກເລີຍວ່າໜ້າທຶ່ງອຶ້ງທີ່ສຸດ, ເປັນຕາຢ້ານໜ້າຫວາດກົວກັບປານນັ້ນ, ແຕ່ວ່າບໍ່ຢ້ານດອກເນາະທຸກຄົນເນາະ, ເພາະວ່າອັນນີ້ຄືທຳມະຊາດສ້າງຂຶ້ນມາ. ບໍ່ຮູ້ວ່າມະນຸດສ້າງ ຫຼື ຍັກສ້າງ. ອັນນີ້ຈະເປັນບ່ອນທີ່ຊາວຄຣິສຕຽນເພິ່ນມາກາບໄຫວ້ບູຊາສະຖານທີ່ສັກສິດຂອງເພິ່ນເນາະ, ບໍ່ແມ່ນບ່ອນເຜົາສົບເດີ, ແຕ່ວ່າເປັນບ່ອນທຳພິທີບູຊາແຕ່ລະເທດສະການຂອງເພິ່ນ. ອັນນີ້ເຮົາກໍເລາະລຽບກຳແພງຂຶ້ນມາທຸກຄົນ, ບອກເລີຍວ່າເຫັນແລ້ວມັນໜ້າທຶ່ງແຮງທຸກຄົນ. ເບິ່ງດູນີ້ ມີຮູໃຫ້ເຮົາຂຶ້ນໄປເທິງຍອດກຳແພງ. ກຳແພງນີ້ໃຫຍ່ສ່ຳກັບລົດໄຟສອງສາມຂະບວນຈອດຮຽງກັນເລີຍທຸກຄົນ, ແລ້ວມັນກໍຈະເປັນຊັ້ນໆໆໆແບບນີ້ໃຫ້ເຮົາຂຶ້ນໄປ. ເປັນໂຫງດຫີນໃຫຍ່ໆ ມີຕົ້ນໄມ້ລຽງລາຍຂຶ້ນໄປທຸກຄົນ. ເບິ່ງຈັ່ງໜຶ່ງກໍຄືຍັກສ້າງ, ຈັກຍຸກໃດສະໄໝໃດກໍບໍ່ມີຜູ້ໃດສາມາດຕອບຂ້ອຍໄດ້, ຜູ້ໃດຮູ້ຕອບຂ້ອຍແດ່ເດີ. ບໍລິສັດເມທີທົວສຳຫຼວດສະຖານທີ່ທ່ອງທ່ຽວກຳແພງຫີນໃຫຍ່ມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ນີ້ກໍຄືສັນກຳແພງທຸກຄົນ, ຂຶ້ນນີ້ຖ້າຕົ້ນໄມ້ບໍ່ບັງ ເຮົາຈະມອງເຫັນຝັ່ງໄທ, ເບິ່ງເຫັນຝັ່ງໄທ, ຝັ່ງນະຄອນພະນົມໄດ້ເລີຍ. ສີຂາວໆແນມເຫັນກໍຄືທ້ອງຟ້າທາງຝັ່ງເມືອງໄທເນາະ. ອັນນີ້ກໍຄືກຳແພງເປັນຊັ້ນໆ ອັດສະຈັນງຶດງໍ້. ຂ້ອຍກໍຄິດວ່າມີຄົນສ້າງ, ແຕ່ບໍ່ມີເຫຼັກເດີທຸກຄົນເດີ, ມີແຕ່ຫີນເປັນຊັ້ນໆໆໆແບບນີ້. ຂ້ອຍກໍໄປນັ່ງງຶດນັ່ງງໍ້ຢູ່ຫັ້ນສອງມື້, ເພາະວ່າຜູ້ໃດເປັນຜູ້ສ້າງເນາະ, ມັນກໍຄືກຳແພງທີ່ແບບເອົາມາຢອງໆໆກັນຂຶ້ນ, ແຕ່ຫີນມັນກ້ອນໃຫຍ່ຊະເຫຼືອເກີນທຸກຄົນ. ໃຜບໍ່ເຄີຍໄປ ໄປສຳຜັດເບິ່ງເດີທຸກຄົນ, ຄວາມມະຫັດສະຈັນຂອງທຳມະຊາດ ຫຼື ມະນຸດສ້າງກໍບໍ່ຮູ້ຄືກັນ. ເມທີທົວເອົາມາຝາກທຸກຄົນ. ສຳລັບຄລິບນີ້ ຂໍຂອບໃຈທຸກຄົນທີ່ກົດໄລ້ກົດແຊ, ຝາກຕິດຕາມຜົນງານເພງທ່ອງທ່ຽວຄຳມ່ວນເດີທຸກຄົນເດີ.